ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວດ່ວນ ຂ່າວໃໝ່ ຄັນຊິວ່າໃໝ່ກໍວ່າແມ່ນ ຄັນວ່າບໍ່ໃໝ່ກໍວ່າແມ່ນເນາະ ພີ່ນ້ອງເນາະ. ກ່ຽວກັບເລື່ອງວ່າ ປັດຈຸບັນນີ້ທາງລັດຖະບານອາເມລິກາ ເພິ່ນໄດ້ດຳເນີນການກ່ຽວກັບຜູ້ຖືບັດຂຽວ ແລ້ວກາຍເປັນຜູ້ຕ້ອງຫາທາງຄະດີ ຫຼື ຄົນທີ່ມີຄະດີມາກ່ອນເນາະ. ຜູ້ໃດທີ່ຖືບັດຂຽວອາດຈະຖືກເພີກຖອນບັດຂຽວ ຫຼືວ່າອາດຈະຖືກຍຶດບັດຂຽວນັ້ນເອງເນາະ. ສານສູງສຸດຫາກໍປ່ຽນລະບຽບກ່ຽວກັບຜູ້ຖືບັດຂຽວຫຼາຍລ້ານຄົນໃນອາເມລິກາເນາະ. ຖ້າຫາກວ່າທ່ານເປັນຜູ້ຕ້ອງຫາໃນຄະດີ ຫຼືວ່າທ່ານມີຄະດີມາກ່ອນ, ທ່ານອາດຈະຖືກເພີກຖອນບັດຂຽວ. ແຕ່ວ່າມື້ນີ້ເຮົາກໍມາຮຽນຮູ້ໄປນຳກັນ, ຟັງແລ້ວກໍວິເຄາະໄປນຳກັນເນາະ ພີ່ນ້ອງເນາະ. ເພາະວ່າບັນຫານີ້ທີ່ສານເພິ່ນອອກມາ ປ່ຽນລະບຽບອອກມາໃໝ່, ກົດໝາຍອອກມາໃໝ່, ເຮົາອາດຈະມີສະມາຊິກຄອບຄົວເຮົາທີ່ຖືບັດຂຽວ ຫຼືແມ້ກະທັ່ງຕົວເຮົາເອງທີ່ກຳລັງຖືບັດຂຽວຢູ່. ເຮົາຕ້ອງມາຟັງວ່າກົດລະບຽບນີ້ມັນເປັນແບບໃດ, ແຕ່ວ່າຟັງໄປແລ້ວເຮົາກໍບໍ່ຟ້າວຕື່ນຕະໜົກຕົກໃຈ. ຟັງແບບມີສະຕິ, ຟັງແບບມີເຫດຜົນ. ເຮົາຕ້ອງມາຮຽນຮູ້ໄປພ້ອມໆກັນເນາະ. ແມ່ບ້ານຈະມາອະທິບາຍ ແລະ ມາເລົ່າໃຫ້ຟັງວ່າມັນເກີດຫຍັງຂຶ້ນ ແລະ ເຮົາຈະແກ້ໄຂແນວໃດ ແລະ ໃຜທີ່ຢູ່ໃນເກນ ຫຼືວ່າຜູ້ໃດທີ່ຕົກຢູ່ໃນບັນຫາແບບນີ້ແດ່ເນາະ. ແລ້ວເຮົາກໍມາວິເຄາະນຳກັນໄປພ້ອມໆກັນ ກໍຄືວ່າ ຂ່າວໃຫຍ່ທີ່ກຳລັງສ້າງຄວາມກັງວົນໃຫ້ແກ່ຜູ້ອົບພະຍົບ ແລະ ຜູ້ຖືບັດຂຽວຫຼາຍລ້ານຄົນຢູ່ໃນສະຫະລັດອາເມລິກາ ນະ ປັດຈຸບັນນີ້, ສານສູງສຸດສະຫະລັດໄດ້ອອກຄຳຕັດສິນດ້ວຍຄະແນນສຽງ 6 ຕໍ່ 3 ຊຶ່ງອາດຈະສົ່ງຜົນກະທົບຕໍ່ຜູ້ຖືບັດຂຽວໃນການເດີນທາງ ແລະ ການກັບເຂົ້າມາໃນປະເທດ. ຄຳຖາມທີ່ຫຼາຍຄົນກຳລັງຖາມກໍຄື, ຖ້າຍັງບໍ່ຖືກຕັດສິນວ່າຜິດ, ການຖືກກ່າວຫາຢ່າງດຽວມັນຈະພຽງພໍບໍ່ທີ່ຈະເຮັດໃຫ້ການສູນເສຍສະຖານະທາງດ້ານກົດໝາຍຢູ່ໃນສະຫະລັດອາເມລິກາ? ໝາຍຄວາມວ່າ ຖ້າຫາກວ່າເຮົາກາຍເປັນຜູ້ຕ້ອງສົງໄສ ຫຼືວ່າກາຍເປັນຜູ້ຕ້ອງຫານີ້, ທາງສານນີ້ເຂົາເຈົ້າຈະຕັດສິນໃຫ້ເຮົາເລີຍວ່າເຮົາເປັນຄົນຜິດ, ຂ້ອຍມີສິດຍຶດເອົາຂອງເຈົ້າ. ແລ້ວບັດນີ້ຄົນກໍເລີຍຖາມວ່າ ມັນຍຸຕິທຳສຳລັບເຮົາບໍ່? ທັງໆທີ່ສານຍັງບໍ່ໄດ້ຕັດສິນວ່າເຮົາເປັນຄົນຜິດ, ເຮົາພໍພຽງແຕ່ກາຍເປັນຜູ້ຕ້ອງຫາ ແລະ ຊິມາຍຶດບັດຂຽວເຮົາ. ນີ້ເນາະ. ແມ່ນ. ມື້ນີ້ເຮົາຈະມາວິເຄາະລາຍລະອຽດຂອງຄະດີນີ້ວ່າເກີດຫຍັງຂຶ້ນ ແລະ ໄດ້ຮັບຜົນກະທົບ ແລະ ຜູ້ຖືບັດຂຽວຄວນເຮັດແນວໃດເນາະ ພີ່ນ້ອງເນາະ. ກ່ອນອື່ນເຮົາຕ້ອງມາທຳຄວາມເຂົ້າໃຈກ່ອນວ່າບັດຂຽວແມ່ນຫຍັງ. ຫຼາຍໆຄົນອາດຈະຍັງບໍ່ຮູ້ວ່າບັດຂຽວແມ່ນຫຍັງ. ສຳລັບຄົນທີ່ບໍ່ຮູ້, ສຳລັບຄົນທີ່ຮູ້ກໍອາດຈະຮູ້ແລ້ວ. ອັນນີ້ ແມ່ນ ຂໍເວົ້າເພື່ອຄົນທີ່ບໍ່ຮູ້ເນາະ. ບັດຂຽວແມ່ນຫຍັງ? ຜູ້ຖືບັດຂຽວ Green Card ຫຼື Green Card Holder ແມ່ນຜູ້ທີ່ໄດ້ຮັບສິດອາໄສຢູ່ໃນສະຫະລັດອາເມລິກາແບບຖາວອນຢ່າງຖືກກົດໝາຍ. ຄົນເຫຼົ່ານີ້ສາມາດເຮັດວຽກ, ຊຳລະພາສີ, ສ້າງຄອບຄົວ ແລະ ດຳລົງຊີວິດຢູ່ໃນອາເມລິກາໄດ້ເກືອບເທົ່າພົນລະເມືອງອາເມລິກາ, ຖືວ່າມີສິດເທົ່າທຽມກັນ ເກືອບວ່າ 100%, ຕ່າງແຕ່ວ່າຜູ້ໜຶ່ງມີບັດຂຽວ, ຜູ້ໜຶ່ງເປັນພົນລະເມືອງອາເມລິກາ, ກໍຄືເປັນ citizen ນັ້ນເອງ. ຫຼາຍຄົນຢູ່ໃນອາເມລິກາມາແລ້ວຫຼາຍສິບປີ, ບາງຄົນອາດຈະມີລູກທີ່ເປັນພົນລະເມືອງອາເມລິກາ, ແຕ່ວ່າພໍ່ແມ່ກໍຍັງເປັນບັດຂຽວ. ບາງຄົນມີທຸລະກິດ ຫຼືວ່າມີຊັບສິນຈຳນວນຫຼາຍຢູ່ໃນສະຫະລັດອາເມລິກາ. ດັ່ງນັ້ນ, ການສູນເສຍບັດຂຽວນີ້ມັນບໍ່ເປັນເລື່ອງນ້ອຍ. ອັນນີ້ຖືວ່າແມ່ນເລື່ອງໃຫຍ່ສຳລັບຫຼາຍລ້ານຄົນທີ່ຢູ່ໃນສະຫະລັດອາເມລິກາ, ສະເພາະຄົນທີ່ຖືບັດຂຽວເນາະ. ເພາະວ່າປັດຈຸບັນນີ້ ຄົນທີ່ອົບພະຍົບມາຈາກປະເທດລາວ ມາຈາກບ້ານເຮົາເນາະ ທີ່ມາຢູ່ສະຫະລັດອາເມລິກາ, ຫຼາຍຄົນກໍຍັງຖືບັດຂຽວເນາະ, ຫຼາຍຄົນກໍຍັງບໍ່ທັນໄດ້ໄປເອົາສັນຊາດ. ຄົນອາດຈະຄອມເມັນເຂົ້າມາວ່າ ເປັນຫຍັງຄືບໍ່ເອົາ? ອັນນີ້ເຮົາຊິໄປຕອບຢູ່ໃນທ້າຍຄລິບເນາະ ພີ່ນ້ອງເນາະ. ຟັງອັນນີ້ໄປກ່ອນ. ສານສູງສຸດຕັດສິນຫຍັງ? ຕາມຄຳຕັດສິນຂອງສານສູງສຸດ, ຜູ້ທີ່ຖືບັດຂຽວບາງຄົນທີ່ກຳລັງມີຄະດີຄ້າງຢູ່ ເມື່ອເດີນທາງອອກຈາກສະຫະລັດອາເມລິກາ ແລະ ພະຍາຍາມຈະກັບເຂົ້າມາໃໝ່, ອາດຈະຖືກພິຈາລະນາເປັນຜູ້ຂໍເຂົ້າປະເທດ. ນັ້ນໝາຍຄວາມວ່າເຂົາອາດຈະຖືກກວດສອບ ຫຼື ຖືກປະຕິເສດໃນການເຂົ້າປະເທດກໍອາດຈະເປັນໄດ້. ສິ່ງທີ່ສ້າງຄວາມຖົກຖຽງກໍຄື ຄົນນັ້ນອາດຈະຍັງບໍ່ຖືກຕັດສິນວ່າຜິດ, ຄະດີອາດຈະຍັງຢູ່ໃນຂັ້ນຕອນ, ຢູ່ໃນຂັ້ນພິຈາລະນາຂອງສານ ຫຼື ອາດຈະຖືກຍົກຟ້ອງຕາມພາຍຫຼັງ ເພາະວ່າສານຍັງບໍ່ທັນໄດ້ຕັດສິນ. ແຕ່ການກ່າວຫານັ້ນອາດຈະເປັນປັດໄຈສຳຄັນໃນການພິຈາລະນາໃນສະຖານະການເຂົ້າເມືອງ, ເຫດຜົນຂອງສຽງສ່ວນໃຫຍ່ເນາະ, ເພາະວ່າສຽງສ່ວນໃຫຍ່ຂອງສານນີ້ ເພິ່ນບອກວ່າບຸກຄົນຄົນນີ້ເປັນຜູ້ຕ້ອງຫາ, ອາດຈະຖືກຕັດສິນຖືກ ຫຼື ຜິດ. ອັນນີ້ແມ່ນທາງສານນີ້ເຂົາເຈົ້າຈະພິຈາລະນາໄວ້ກ່ອນວ່າເປັນຄົນຜິດເນາະ. ບັດນີ້ເຮົາຈະມາຟັງວ່າ ຜູ້ພິພາກສາຫົກຄົນທີ່ເຫັນດີກັບຄຳຕັດສິນນັ້ນ ເພິ່ນມີຄຳຄິດຄຳເຫັນແບບໃດ ເພິ່ນຈຶ່ງຊະນະໃນການຕັດສິນ ໃນການໂຫວດ ຫຼືວ່າໃນການຖົກຖຽງກັນຢູ່ໃນສະພາເນາະ, ເພາະວ່າອັນນີ້ແມ່ນທາງລັດຖະບານເພິ່ນຕັດສິນອອກມາ 6 ຕໍ່ 3 ເນາະ. ເຮົາຈະມາຟັງເບິ່ງວ່າ ຜູ້ພິພາກສາຫົກຄົນນີ້ເປັນຫຍັງຈຶ່ງຊະນະໃນການຕັດສິນເນາະ ວ່າເພິ່ນມີຄຳຄິດຄຳເຫັນແບບໃດ ແລ້ວເຫດຜົນໃດເພິ່ນຈຶ່ງຊະນະ. ເຫັນວ່າກົດໝາຍເນາະ ຜູ້ພິພາກສາຫົກຄົນທີ່ເຫັນດີກັບຄຳຕັດສິນນີ້ ເພິ່ນບອກວ່າ ເຫັນວ່າກົດໝາຍການເຂົ້າເມືອງ ໃຫ້ອຳນາດແກ່ລັດຖະບານໃນການກວດສອບຜູ້ທີ່ຖືບັດຂຽວທີ່ກັບເຂົ້າປະເທດ ແລະ ພວກເຂົາເຈົ້າເຊື່ອວ່າການປົກປ້ອງຄວາມປອດໄພສາທາລະນະເປັນເລື່ອງສຳຄັນ ແລະ ກົດໝາຍບາງສ່ວນບໍ່ໄດ້ກຳນົດວ່າຕ້ອງມີຄຳພິພາກສາລົງໂທດກ່ອນ ຈຶ່ງຈະສາມາດດຳເນີນການດ້ານການເຂົ້າເມືອງໄດ້. ຝ່າຍທີ່ສະໜັບສະໜູນການຕັດສິນນີ້ກ່າວວ່າ ມັນເປັນພຽງການຕີຄວາມໝາຍຕາມສະພາຄອງເກຣສທີ່ຂຽນໄວ້ເນາະ. ເຫດຜົນ, ບັດນີ້ເຮົາຈະມາຟັງເຫດຜົນວ່າ ຜູ້ພິພາກສາສາມຄົນທີ່ບໍ່ເຫັນດີນັ້ນ ເຂົາເຈົ້າມີເຫດຜົນຫຍັງທີ່ເຂົາເຈົ້າຄັດຄ້ານທີ່ບໍ່ເຫັນດີເນາະ. ໂອເຄ. ຜູ້ພິພາກສາສາມຄົນທີ່ບໍ່ເຫັນດີນັ້ນ ເຂົາເຈົ້າບອກວ່າເຂົາເນັ້ນໜັກເຖິງຫຼັກການພື້ນຖານຂອງລະບົບຄວາມຍຸຕິທຳຂອງອາເມລິກາ ນັ້ນກໍຄືວ່າ ຜູ້ໃດກໍຕາມຖືກສັນນິຖານວ່າບໍລິສຸດ ຈົນກວ່າຈະຖືກພິສູດວ່າຜິດ. ພວກເຂົາກ່າວວ່າການກ່າວຫາບໍ່ມີການພິສູດຄວາມຜິດ, ຫຼາຍຄະດີກໍຈະຖືກຍົກຟ້ອງ, ຫຼາຍຄົນຖືກຕັດສິນວ່າບໍ່ຜິດ. ດັ່ງນັ້ນ, ການນຳຂໍ້ຄວາມດັ່ງກ່າວ, ດັ່ງນັ້ນ, ການນຳຂໍ້ກ່າວຫາມາໃຊ້ເປັນເຫດຜົນໃນການຈຳກັດສິດຂອງຜູ້ຖືບັດຂຽວ ອາດຈະຂັດກັບຫຼັກການຄວາມຍຸຕິທຳ. ກໍໝາຍຄວາມວ່າ ຜູ້ພິພາກສາສາມຄົນບອກວ່າ ຕາບໃດທີ່ສານຍັງບໍ່ທັນໄດ້ຕັດສິນເດັດຂາດວ່າບຸກຄົນດັ່ງກ່າວເປັນຜູ້ທີ່ກະທຳຄວາມຜິດ, ມັນພໍພຽງແຕ່ເປັນຂໍ້ກ່າວຫາ, ເຮົາຈະເອົາມາອ້າງເພື່ອທີ່ຈະຕັດສິດ ໂດຍທີ່ຕັດອິດສະຫຼະພາບ ໂດຍທີ່ການຍຶດບັດຂຽວຂອງເຂົານັ້ນ ຖືວ່າມັນເປັນເລື່ອງທີ່ບໍ່ຍຸຕິທຳ. ຜູ້ພິພາກສາກຸ່ມນີ້ ເຖິງຂັ້ນເອີ້ນຜົນກະທົບຂອງຄຳຕັດສິນນີ້ວ່າ ມັນແມ່ນຝັນຮ້າຍຂອງຂະບວນການຍຸຕິທຳ, ຜົນກະທົບຕໍ່ຊຸມຊົນຂອງຜູ້ອົບພະຍົບ. ຫຼັງຈາກຄຳຕັດສິນຖືກປະກາດ, ອົງການດ້ານສິດທິຜູ້ອົບພະຍົບຫຼາຍແຫ່ງໄດ້ສະແດງຄວາມກັງວົນ. ພວກເຂົາເຫັນວ່າ ຜູ້ທີ່ຖືບັດຂຽວຫຼາຍຄົນອາດຈະບໍ່ກ້າເດີນທາງອອກນອກປະເທດ. ບາງຄົນອາດຈະຕ້ອງພາດໂອກາດທີ່ຈະໄປຢາມພໍ່ແມ່ ຄອບຄົວ ຍາດພີ່ນ້ອງ ຜູ້ທີ່ປ່ວຍຢູ່ຕ່າງປະເທດ. ບາງຄົນອາດຈະຕ້ອງລໍຖ້າໃຫ້ຄະດີຂອງຕົນສິ້ນສຸດລົງ ຈຶ່ງຈະກ້າເດີນທາງ. ບັດນີ້ຖ້າຫາກວ່າ ກໍລະນີຄືສົມມຸດວ່າເຮົາຖືບັດຂຽວ ແລ້ວເຮົາຍັງມີຄະດີຕິດຄ້າງຢູ່ ໂດຍທີ່ຄະດີຂອງເຮົານັ້ນຍັງບໍ່ທັນຖືກຕັດສິນ, ເຮົາກໍບໍ່ກ້າອອກເດີນທາງ ເພາະວ່າສານ ທາງລັດຖະບານນັ້ນ ສານສູງສຸດໄດ້ຕັດສິນໄປແລ້ວວ່າ ເປີດໄຟຂຽວໃຫ້ຜູ້ພິພາກສານີ້ສາມາດຕັດສິນໄດ້ວ່າຄົນນັ້ນ ເຖິງແມ່ນເຈົ້າຊິບໍ່ທັນໄດ້ຖືກຕັດສິນຈາກສານວ່າເຈົ້າຜິດ ແມ່ນ ເຂົາເດົາວ່າເຈົ້າຜິດ ແມ່ນ ເຈົ້າກໍຕ້ອງຜິດ ແມ່ນ ເວລາເຂົາເຈົ້າກັບຄືນເຂົ້າມາປະເທດເນາະ ເຈົ້າໄປໄດ້ ແຕ່ວ່າບັດຂາກັບນີ້ຊິມີບັນຫາ ເພາະວ່າຊິເຈີ CBP ຕຳຫຼວດກວດຄົນເຂົ້າແດນ ເຂົ້າເມືອງ ເຂົ້າເມືອງເນາະ ເຂົາເຈົ້າອາດຈະຢຸດ ແລ້ວຈະໄປສຳພາດ ໄປຖາມ ໄປສອບສວນຫຼາຍໆຄຳ ເຂົາເຈົ້າອາດຈະວ່າເຈົ້າບໍ່ສາມາດ ເຂົາເຈົ້າຈະສາມາດວ່າຍົກ ຍຶດເອົາບັດຂຽວຂອງເຈົ້າໄດ້. ອັນນີ້ກໍເປັນເຫດຜົນໜຶ່ງວ່າມັນຈະເສຍເວລາເຮົາອີກເດ້ ເວລາເຂົາເຈົ້າຍຶດ ເຮົາກໍຕ້ອງໄດ້ໄປຊອກຫາ lawyer ອີກເດ້ ມາສູ້ເອົາບັດຂຽວເຮົາອີກ. ແມ່ນເນາະ ເພາະວ່າຕອນນີ້ເຮົາມີຄະດີຂອງເຮົາຢູ່ທີ່ຍັງ ສານຍັງບໍ່ຕັດສິນໃຈເທື່ອ. ເພາະສະນັ້ນ ກໍຄິດວ່າເຮົາມີເຄສເລັກນ້ອຍໃຫຍ່ສ່ຳໃດກໍຊ່າງ ເຮົາບໍ່ຄວນທີ່ຈະອອກໄປຕ່າງປະເທດ ຕາມທີ່ຄຳເວົ້າ ສິ່ງເຫຼົ່ານີ້ຊິມີບັນຫາ. ໂອເຄ ບາດນີ້ເຮົາຈະມາຟັງເບິ່ງວ່າ ຜູ້ທີ່ຖືບັດຂຽວຄວນເຮັດແນວໃດເນາະ ພີ່ນ້ອງເນາະ. ຖ້າຫາກວ່າທ່ານເປັນຜູ້ທີ່ຖືບັດຂຽວ ແມ້ກະທັ່ງຕົວເຮົາເອງເນາະ ແລະ ກຳລັງມີຄະດີ ຫຼືວ່າຂໍ້ກ່າວຫາອັນໃດອັນໜຶ່ງທີ່ຍັງຄ້າງຢູ່ສານ ໂດຍທີ່ຍັງບໍ່ທັນໄດ້ຖືກພິຈາລະນາຄະດີ ແລະ ກະຍັງລໍຖ້າສານຕັດສິນ ແລະ ກະຍັງລໍຖ້າສານພິຈາລະນາໂທດຢູ່ເນາະ, ຜູ້ຊ່ຽວຊານດ້ານກົດໝາຍກໍເລີຍໃຫ້ຄຳແນະນຳວ່າ ຢ່າອອກເດີນທາງໃນສະຫະລັດອາເມລິກາໂດຍທີ່ບໍ່ປຶກສາທະນາຍຄວາມ. ປຶກສາທະນາຍຄວາມດ້ານຄະດີອາດຍາ ຫຼືວ່າ criminal lawyer ເນາະ ແລະ ທະນາຍຄວາມດ້ານການເຂົ້າເມືອງ ກໍຄື immigration lawyer ກວດສອບສະຖານະຄະດີຂອງຕົນໃຫ້ຊັດເຈນ. ກ່ອນອື່ນເຮົາຕ້ອງກວດສອບວ່າຄະດີຂອງເຮົານັ້ນ ມັນແມ່ນຄະດີຫຍັງ, ຄະດີຮ້າຍແຮງ, ຄະດີນ້ອຍ, ຄະດີໃຫຍ່, ຄະດີແບບໃດເນາະ. ເຮົາຕ້ອງຮູ້ຕົວເຮົາເອງວ່າເຮົາຕົກໃນກໍລະນີໃດຂອງຄະດີ. ການຮັບຄຳແນະນຳທາງດ້ານກົດໝາຍກ່ອນໄປຊື້ປີ້ຍົນກ່ອນອອກເດີນທາງ, ອັນນີ້ແມ່ນຄວນໄປປຶກສາກັບ ທະນາຍຄວາມ ທະນາຍຄວາມກ່ອນເນາະ ວ່າເຄສຂອງເຮົາ, ຄະດີຂອງເຮົາສາມາດອອກເດີນທາງໄດ້ບໍ່? ໄປແລ້ວສາມາດກັບເຂົ້າຄືນມາໄດ້ບໍ່? ກ່ອນທີ່ເຮົາຈະຕັດສິນໃຈໄປຊື້ປີ້ຍົນ. ຄັນສົມມຸດວ່າ lawyer ໂອເຄ ເຈົ້າ ເຄສຂອງເຈົ້າ ເຈົ້າສາມາດໄປທ່ຽວໄດ້ ບັດກັບເຂົ້າມາ ບັດນີ້ເຈົ້າເຈີບັນຫາເດ້ບັດນີ້ ເຈົ້າຮັບຜິດຊອບເອງເນາະ. ແມ່ນ lawyer ກໍໄດ້ໄປຈ່າຍເງິນໃຫ້ເຂົາເຈົ້າອີກ. ແມ່ນ. ອັນນີ້ກໍເສຍເວລາເສຍເງິນອີກ. ແມ່ນ. ອັນນີ້ກໍຕັດສິນໃຈເອົາເອງເນາະ. ແມ່ນ ແລ້ວເພິ່ນກໍບອກວ່າ ບາງຄັ້ງສິ່ງທີ່ເບິ່ງຄືວ່າຄະດີນ້ອຍ ອາດສົ່ງຜົນກະທົບຮ້າຍແຮງຕໍ່ສະຖານະການເຂົ້າເມືອງ. ບາງຄັ້ງເຮົາຄິດວ່າ ໂອ້ ຄະດີເຮົານ້ອຍໆ ບໍ່ເປັນຫຍັງດອກ ໄປໂລດ ບໍ່ເປັນຫຍັງດອກຫັ້ນນະ. ເພາະວ່າມັນເປັນຄືຫຼາຍໆກໍລະນີທີ່ຜ່ານມາເນາະ ບາງຄົນ ເພາະວ່າກໍລະນີທີ່ກ່ຽວກັບເລື່ອງບັນຫາການເພີກຖອນບັດຂຽວ ຄືຕັ້ງແຕ່ປີກາຍນີ້ຈົນມາຕົກປີນີ້ ຫຼາຍຄົນບອກວ່າ ໂອ້ຍ ມີບັດຂຽວໄປໂລດ ເຈົ້າບໍ່ມີຄະດີຫຍັງ ເຈົ້າບໍ່ຕ້ອງຢ້ານ. ບາງເທື່ອຄະດີເຮົາມັນຫຼາຍສິບປີ ເຮົາລືມກໍມີ. ແມ່ນ. ຄະດີເຮົາຄ້າງຢູ່ກໍມີ. ເຮົາລືມຄາວໄປກໍມີເນາະ ພີ່ນ້ອງເນາະ. ບັດນີ້ແມ່ບ້ານຊິມາສະຫຼຸບເນາະ ສະຫຼຸບວ່າ ຄຳຕັດສິນ 6 ຕໍ່ 3 ຂອງສານສູງສຸດ ໄດ້ຈຸດປະກາຍເຖິງການຖົກຖຽງຄັ້ງໃຫຍ່ທົ່ວປະເທດ ກໍຄືເຮົາກຳລັງຊິມານັ່ງຖົກຖຽງກັນໃນຕອນນີ້ແຫຼະເນາະ ພີ່ນ້ອງເນາະ. ຝ່າຍໜຶ່ງເຫັນວ່ານີ້ແມ່ນການບັງຄັບໃຊ້ກົດໝາຍຢ່າງຖືກຕ້ອງ, ແຕ່ອີກຝ່າຍໜຶ່ງເຫັນວ່າມັນອາດຈະກະທົບຕໍ່ຫຼັກການຄວາມບໍລິສຸດຈົນກວ່າຈະໄດ້ຮັບພິສູດວ່າຜິດ. ບໍ່ວ່າທ່ານຈະເຫັນດີ ຫຼືວ່າທ່ານບໍ່ເຫັນດີໃນຄຳຕັດສິນນີ້ ຈະສົ່ງຜົນກະທົບຕໍ່ຜູ້ຖືບັດຂຽວຫຼາຍລ້ານຄົນໃນອາເມລິກາກໍຕາມເນາະ. ແລະທ່ານເດ ບາດນີ້ ທ່ານຄິດແນວໃດກັບຄຳຕັດສິນຂອງສານເນາະ? ສານບໍ່ແມ່ນສານທຳມະດາ Supreme Court ອັນນີ້. ການທີ່ເຮົາອອກມາເຮັດຄລິບ ແມ່ນເພື່ອເຮົາອອກມາເວົ້າໃຫ້ຫຼາຍໆຄົນໄດ້ຕື່ນໂຕເນາະ, ໄດ້ຮຽນຮູ້, ໄດ້ສຶກສາ. ອັນນີ້ເຮົາກໍໄປພິຈາລະນາເອົາ, ບໍ່ໄດ້ເວົ້າໃຫ້ແຕກຕື່ນ, ແຕ່ວ່າທຸກຄົນຕ້ອງຟັງ ຂ່າວແບບມີສະຕິ, ເສບຂ່າວແບບມີສະຕິເນາະ, ເພາະວ່າຫຼາຍໆກໍລະນີທີ່ມັນເກີດຂຶ້ນ ບໍ່ມີໃຜອອກມາຊ່ວຍເຫຼືອກັນ, ບໍ່ມີໃຜອອກມາບອກວ່າ ໂອ້ ຂ້ອຍເຄີຍເກີດກໍລະນີແບບຂ້ອຍແລ້ວ ພີ່ນ້ອງລາວລະວັງເດີ ບໍ່ມີ. ແຕ່ວ່າຜູ້ທີ່ເພິ່ນເປັນພົນລະເມືອງດີ ທີ່ວ່າເພິ່ນເຈີບັນຫາ ເພິ່ນອອກມາເລົ່າໃຫ້ຟັງ, ບາງຄົນກໍໄປເວົ້າທັບຖົມເນາະ. ແມ່ນ ຄວນທີ່ຊິພິຈາລະນາວ່າ ໂອ້ ຮຽນຮູ້ຈາກຂໍ້ຜິດພາດຂອງຄົນອື່ນ ເພື່ອທີ່ເຮົາຈະບໍ່ໄດ້ຜິດພາດ. ຍົກຕົວຢ່າງຄືກໍລະນີວ່າຂີ່ຍົນໄປລາວແລ້ວຕ້ອງ ອັນນີ້ກໍເປັນເລື່ອງລາວທີ່ມັນເກີດຂຶ້ນນະປັດຈຸບັນນີ້ເນາະ, ຂ່າວໃໝ່ໆເນາະ ພີ່ນ້ອງເນາະ. ພິຈາລະນາເອົາເດີ ຜູ້ໃດກຳລັງທີ່ຖືບັດຂຽວຢູ່ ການໄປການມາກໍໃຫ້ລະມັດລະວັງ ສຳຫຼວດຕົວເອງເນາະ ພີ່ນ້ອງເນາະ. ໂອເຄ ຖ້າຫາກວ່າມີຂ່າວຫຍັງມາອັບເດດ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງ. ແຕ່ວ່າຜູ້ໃດກຳລັງຖືບັດຂຽວຢູ່ກໍຄອມເມັນເຂົ້າມາເນາະ ພີ່ນ້ອງເນາະ. ເຮົາມາສົນທະນາກັນວ່າ ປັດຈຸບັນນີ້ເຫດການທີ່ມັນເກີດຂຶ້ນນັ້ນ ເຮົາຄວນຈະມາແກ້ໄຂແບບໃດເນາະ ພີ່ນ້ອງ. ອອກມາເລົ່າສູ່ກັນຟັງວ່າມັນເປັນຈັ່ງໃດເນາະ. ຄອມເມັນເຂົ້າມາເດີພີ່ນ້ອງເນາະ, ຄອມເມັນເຂົ້າມາຫຼາຍໆ. ເຮົາກໍຢາກຮູ້ວ່າຫຼາຍໆຄົນມີຄຳຄິດຄຳເຫັນກ່ຽວກັບເລື່ອງການເພີກຖອນບັດຂຽວນີ້ວ່າເປັນແນວໃດເນາະ. ພໍ້ກັນໃໝ່ຄລິບໜ້າ, ບາຍບາຍ. ບາຍບາຍ.